ເອົາກະ ເຮືອນອາເຈືອງນະ ມັນນັ້ນ 4 ຄູນ 6 ອັນນັ້ນນະເນາະ 4 ຄູນ 6 ແຕ່ວ່າເນື້ອທີ່ນີ້ ຖ້າຊິເຮັດ 4 ຄູນ 6 ນີ້ ມັນຊິວິດຢູ່ບໍ່ ເຈົ້າວ່ານະ? ວິດ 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 4 ຄູນ ເສົາປູນ ແບບຄືເຮືອນອາເຈືອງເລີຍ. ຄັນຊິເວົ້າກໍເສົາປູນຕໍ່ໄມ້ເນາະ. ແມ່ນລະ ເສົາປູນຕໍ່ໄມ້ ລາຄົງລາຄານີ້ແຫຼະ. ເຈົ້າເຮັດນຳກັນຈັກຄົນ? ສີ່ ສີ່ຄົນຄືເກົ່າບໍ່? ແມ່ນໆ ເພິ່ນວ່າ 30 ໄດ້ບໍ່? ໂອ້ 30 ມັນຊິບໍ່ແພງ. ໂອ້ ເປັນຈັ່ງໃດ? ໂດຍ ສະບາຍດີ. ໂອ້ ຫາກະໜຶ້ງເຂົ້າແລ້ວບໍ່? ໂດຍ. ອໍ ເນາະ ກໍປົກກະຕິແຫຼະພີ່ນ້ອງເນາະ ຫາກະ 6 ໂມງປາຍ ບໍ່ຊຽງມາ ຊິເຂົ້າ 7 ໂມງແລ້ວລະພີ່ນ້ອງເອີຍເນາະ. ເອົາ ເຮັດຈັ່ງໃດ ຂະຈ້ອງກະລືມອີກແລ້ວພີ່ນ້ອງເອີຍ ຕົວຊື້ໃໝ່ນະ ຊາດ ໂອ້ຍ ລືມຢູ່ເຮືອນທີມງານແຫຼະພີ່ນ້ອງເນາະ. ພໍດີໄປຫຼິ້ນນຳໝູ່ຄູ່ມື້ຄືນນີ້ກະ ມີທາງບ່າວຍາວເພິ່ນເດີນທາງຂຶ້ນມາ ແລ້ວກໍເລີຍໄປຫຼິ້ນນຳ ມາແລ້ວລືມບາດນີ້ ປະຢູ່ພຸ້ນແຫຼະພີ່ນ້ອງເອີຍ. ໂອ້ຍ ຊາດຫຍັງວະ ອັນນີ້ເອົາໂຕເກົ່າ ດີແຕ່ວ່າມີໂຕເກົ່າສຳລອງເນາະພີ່ນ້ອງເນາະ. ເອົາຄືເກົ່າຄືເດີມພີ່ນ້ອງເນາະ ເປີດພາບມາແຕ່ລະມື້ແຕ່ລະວັນ ແຕ່ລະເວລາ ຟ້າຝົນຕົກຄືເກົ່າຄືເດີມ ມື້ນີ້ມື້ອື່ນມື້ຕໍ່ໄປເນາະ ຕາມທີ່ເຊັກມານີ້ຕົກຕະຫຼອດແຫຼະພີ່ນ້ອງເນາະ ຟ້າຝົນອາກາດນີ້. ເອົາ ແຕ່ວ່າກະບໍ່ເປັນຫຍັງເນາະພີ່ນ້ອງເນາະ ກະມາຕາມວຽກຕາມງານອີກຄືເກົ່າຄືເດີມເນາະພີ່ນ້ອງເນາະ. ເອົາເບິ່ງກ່ອນ ດຽວຊິລືມ. ແມ່ນ້ອງເອິງມາຢືນນີ້ກ່ອນກໍໄດ້. ເອົາ ຫັ້ນແຫຼະເນາະ. ເອົາ ສະບາຍດີເດີພີ່ນ້ອງເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງນຳກັນອີກເນາະພີ່ນ້ອງເນາະ. ມື້ນີ້ກະວັນທີ 8 ໄດ້ນີ້ພີ່ນ້ອງເນາະ 8 ສິງຫາເລີຍ ປ້າ ໄວຂະໜາດເລີຍເນາະພີ່ນ້ອງເນາະ. ເອົາ ມື້ນີ້ກະມາເຊົ້າໆແດ່ ກະພໍດີກັບອັນນ່າ ເຂດທາງແມ່ນ້ອງເອິງນີ້ແຫຼະພີ່ນ້ອງເອີຍເນາະ ເພາະວ່າເຮົາມີນັດໝາຍກັນ ມື້ວານນີ້ກະແຈ້ງທາງປ້າລຸງ FC ໄປແລ້ວມື້ວານນີ້ພີ່ນ້ອງເນາະ. ເພາະວ່າຊິນັດທາງພໍ່ຊ່າງມາພູດມາຄຸຍເລື່ອງໃນການປຸກສ້າງບ້ານເຮືອນຊານນີ້ແຫຼະພີ່ນ້ອງເນາະ ທາງເຮືອນຂອງທາງແມ່ນ້ອງເອິງ. ທາງພໍ່ຊ່າງນີ້ກະຢູ່ບ້ານແກ້ງຫຼວງນີ້ແຫຼະພີ່ນ້ອງເນາະ ອັນທີ່ລາວເຮັດເຮືອນຄົວໃຫ້ທາງນ້ອງອອນນີ້ແຫຼະພີ່ນ້ອງ. ແຕ່ວ່າກະຍັງບໍ່ກາຣັນຕີເນາະວ່າຊິເອົາລາວພີ່ນ້ອງເນາະ ແຕ່ວ່າຄືບໍ່ຊຽງກະຊິຫາຫຼາຍຊ່າງມາເບິ່ງຕົວຈິງນຳກັນອີກເທື່ອໜຶ່ງນະ ວ່າລາຄົງລາຄານີ້ພໍພັງບໍ່ນະພີ່ນ້ອງເນາະ. ມື້ນີ້ກະເອົາທາງຊ່າງເພິ່ນມາ ເພາະວ່າອັນນ່າ ບໍ່ຊຽງກະຢາກໃຫ້ທາງພໍ່ເພິ່ນມາເກັບຕົກອັນນ່າຫ້ອງຄົວນ້ອຍ ທາງນ້ອງອອນແດ່ ໃຫ້ລາວມາເທພື້ນກັບຕິດຝາກະຈາດຫັ້ນນະພີ່ນ້ອງເນາະ ເພາະວ່າທາງນ້ອງສອນນີ້ກະຍັງບໍ່ສະບາຍຢູ່ເນາະ. ໂດຍ ເຮົາໄປຢ້ຽມຢາມເດ້. ເປັນຈັ່ງໃດແດ່ ເຈົ້າເຂົ້າໄປ ລາວໄຄຂຶ້ນຢູ່ບໍ່? ບໍ່. ຍັງເຈັບຢູ່ບໍ່? ບໍ່. ບໍ່ນີ້ຄືຫຍັງ? ລາວຍັງເຈັບຢູ່ບໍ່? ຍັງ. ໂທດ ລາວເວົ້າ ເຮີ້ຍ ເຮົາບໍ່ຮູ້ເວົ້າເດ້. ແບບໃດນະ? ຢາກເວົ້າ ບໍ່ຮູ້ເວົ້າ. ບໍ່ ບໍ່ ລາວເວົ້າໄຄໆແດ່. ໄຄແດ່. ໂດຍ. ດີຂຶ້ນເນາະ. ໂດຍ. ໂອ້ຍ ເຮົາບໍ່ຮູ້ເວົ້າ. ໂອ້ ດີຂຶ້ນ ດີຂຶ້ນກໍຄືຍາກແທ້ໆເນາະ. ໂດຍ. ເຮົາໄປຢ້ຽມຢາມ ຢາກກິນໝີ່ກໍເຮົາຕົ້ມໃຫ້. ລາວກິນເຂົ້າກິນນ້ຳແລ້ວບໍ່? ໂດຍ ເຮົາຕົ້ມນ້ຳຮ້ອນເດ້. ເຮົາຊ່ອຍເດ້. ໂອເຄພີ່ນ້ອງ ດຽວຊິເຂົ້າໄປຢ້ຽມຢາມທາງນ້ອງເພິ່ນຢູ່ເນາະພີ່ນ້ອງເນາະ. ກະເຮົາເບິ່ງວຽກງານກ່ອນ ເພາະວ່າທາງນ້ອງເພິ່ນນະກ່ຽວກັບກະພົງກະເພາະນີ້ແຫຼະ ຕາມບໍ່ຊຽງເບິ່ງນີ້ພີ່ນ້ອງ ກິນເຂົ້າບໍ່ໄດ້ແຫຼະ ປ່ອຍຫຼາຍມື້ຫຼາຍວັນແລ້ວມັນກັດໄສ້ກັດຫຍັງແລ້ວມັນກະເຈັບເນາະພີ່ນ້ອງເນາະ. ໂດຍ. ເພາະວ່າອາການແບບຊີ້ນີ້ບໍ່ຊຽງກະເຄີຍເປັນ ເພາະວ່າກິນເຂົ້າບໍ່ຕົງເວລາ ເວລາມັນເຈັບມານີ້ມັນແໜ້ນ ບາງເທື່ອມັນຕຳຮອດສະໝອງພຸ້ນພີ່ນ້ອງເອີຍເນາະ. ເອົາ ດຽວກໍຈັ່ງວ່າ ດຽວຈັ່ງໄປຢ້ຽມຢາມຖາມຂ່າວທາງນ້ອງສອນເນາະພີ່ນ້ອງເນາະ. ເອົາ ອັນນີ້ກະດຽວລໍເນາະ ທາງພໍ່ຊ່າງກຳລັງເດີນທາງມາຢູ່ພີ່ນ້ອງເອີຍ ແລ້ວຊິເອົາແບບໃຫ້. ຊົງນີ້ກໍເຈົ້າມັກຊົງສະໄຕຄືເຮືອນທາງນ້ອງ ອັນນ່າ ນ້ອງອາເຈືອງເລີຍບໍ່? ໂດຍ. ມັກແບບນັ້ນບໍ່? ໂດຍ. ຫຼືວ່າຈະເອົາເສົາລະຊົງນີ້ ເຮືອນຄື ຊົງແບບຄືເຮືອນບ້ານຕະໂລະ ວ່າຕະໂລະ ເພາະວ່າຕີນມັນກໍເປັນຕີນປູນໄດ໋. ໂດຍ ເຮືອນສາວເຈືອງນີ້ລະ. ມັກແບບນັ້ນເນາະ. ໂດຍ. ແບບເຮືອນເຈືອງນີ້ກໍຟ້າຝົນນີ້ບໍ່ໄດ້ສາດເລີຍພີ່ນ້ອງ. ໂດຍ. ເພາະວ່າຄອນມັນນີ້ກໍອອກມາກວ້າງຢູ່ເນາະ ຄັນຊິເວົ້າກໍຄືຍິນທາງປ້າລຸງວ່າ ຟ້າຝົນສາດນີ້ມານີ້ມັນປຽກວ່າຊັ້ນ ເຮືອນເຈືອງ ຜູ້ຊຽງເຂົ້າໄປຕະຫຼອດນີ້ຄືບໍ່ໄດ້ປຽກນະພີ່ນ້ອງ. ຄັນພື້ນນີ້ກໍແມ່ນຢູ່ ພື້ນນີ້ເພາະວ່າເຈົ້າເທພື້ນນີ້ ເພາະວ່າດິນໂຕນີ້ນັ້ນມັນຢູ່ສູງນະ ນ້ຳມັນໄຫຼເຂົ້ານະພີ່ນ້ອງ. ແຕ່ເວົ້າເຖິງສາດຜາສັນຫຍັງນະ ມັນບໍ່ປຽກດອກພີ່ນ້ອງເນາະ. ນັ້ນກໍເປັນຊົງສະໄຕທີ່ກໍງາມໄປອີກແນວໜຶ່ງນະພີ່ນ້ອງເນາະ. ເອົາ ກໍຊິໄດ້ມາພູດມາຄຸຍນຳກັນກັບຖາມເພິ່ນຊ່າງເບິ່ງກ່ອນວ່າເພິ່ນລາວຊິເອົາເທົ່າໃດເນາະ. ໂດຍ. ແຕ່ວ່າໃນລາຄາທີ່ເຮົາສ້າງເຮືອນຂອງທາງອາເຈືອງແລ້ວເບິດເລີຍນັ້ນ 16 ລ້ານຕອນນັ້ນນະພີ່ນ້ອງ 16 ລ້ານເນາະ. ແຕ່ວ່າເຕັມທີ່ກໍເອົາ 17 ລ້ານຊະ. ໂດຍ. ເນາະ ເຕັມທີ່ນີ້ 17 ລ້ານ ເພາະວ່າເຮືອນກະເຮົາຕໍ່ອັນນັ້ນນີ້ຂຶ້ນມານະພີ່ນ້ອງ ແລ້ວກະມັນບວກແບບວ່າມັນບໍ່ຫຍຸ້ງຍາກ ເວລາເຮົາຍໍເຮືອນຍໍເສົາ ມີແຕ່ເຮົາມອບໜ້າທີ່ໃຫ້ຊ່າງເພິ່ນດຳເນີນການ ທີມງານເພິ່ນເຮັດເລີຍນະພີ່ນ້ອງເນາະ. ມັນໂຕນີ້ແຫຼະ ເພາະວ່າຢ້ານຄືມື້ຍົກມື້ຫຍັງກໍມັນຫຼາຍຄູ່ຫຼາຍຄົນ ກໍຢ້ານແມ່ນ້ອງເອິງນີ້ຈັກຊິຫາໃຜນະພີ່ນ້ອງເອີຍເນາະ. ໂດຍ. ຍາກແນວຢູ່ແນວກິນແດ່ ມັນກໍຫຼາຍຢ່າງຫຼາຍແນວຫັ້ນແຫຼະເນາະ. ໂດຍ. ຄັນຊິເວົ້າກະ ແລ້ວກໍເລີຍ ໂຕນີ້ແຫຼະພີ່ນ້ອງ ຊິດີກວ່າເນາະ ຄັນຊິເວົ້າກະ ແຕ່ວ່າກ່ອນອື່ນເຮົາຊິຄຸຍເລື່ອງລາຄົງລາຄາກັນກ່ອນເນາະ. ເອົາ ກະດຽວແຈ້ງນຳກັນອີກເດີ. ໂດຍ. ເດີ. ໂດຍ. ມື້ນີ້ຫ້າມໄປທາງໃດມື້ນີ້ເນາະ. ໂດຍ. ຫ້າມໄປທາງໃດ. ໂດຍ. ຢູ່ເຮືອນເລີຍເນາະ. ໂດຍ. ອັນນ່າ ພໍດີບໍ່ແຊງກໍໄດ້ໂທສັ່ງໄມ້ແລ້ວພີ່ນ້ອງເອີຍ. ໂດຍ. ສັ່ງໄມ້ຮຽບຮ້ອຍແລ້ວພີ່ນ້ອງເນາະ ເພາະວ່າທາງອ້າຍເພິ່ນວ່າ ຟັງເບິ່ງມື້ນີ້ພີ່ນ້ອງເອີຍເນາະ. ໂດຍ. ຖ້າວ່າໄມ້ມາກໍແມ່ນວ່າເຕັມອຶຄືໂລດແຫຼະ ເລີນເຮືອນເຈົ້ານີ້ບາດນີ້. ໂດຍ. ຕຽມໝ່ອງວາງ ແລ້ວກໍຫາແນວຜ້າວັດຫຍັງມາປົກໄວ້ກ່ອນແລ້ວເນາະ. ໂດຍ. ເອົາຫັ້ນແຫຼະພີ່ນ້ອງ ລຸ້ນຊົມຕິດຕາມນຳກັນເນາະພີ່ນ້ອງເນາະ. ເລື່ອງໄມ້ຫອກຂອກຕາ ທາງເຮືອນແມ່ນ້ອງເອິງວ່າຊິເດີນທາງມາມື້ນີ້ ແຕ່ວ່າບໍ່ຮູ້ວ່າເວລາໃດເນາະພີ່ນ້ອງເນາະ. ທາງອັນນ່າ ຜ້າກະຈາດແອ້ມເຮືອນທາງນ້ອງຕີກະເບິ່ງເນາະ ຄືວ່າຟ້າຝົນເນາະ. ຟ້າຝົນທາງນີ້ກະຈັກຊິຈັ່ງໃດແຫຼະ ເບິ່ງຕິດຕາມເບິ່ງນຳກັນ. ອັນລາວຊິເຮັດມື້ນີ້ບໍ່ ຄືເອົານຳມາຊະ? ໂດຍ. ໂອ້ ເຮັດມື້ນີ້. ໂອເຄ ເອົາ ດຽວນັ້ນແຫຼະ ເຊິ່ງຊິກັບມາເບິ່ງອີກເທື່ອໜຶ່ງເນາະ. ໂດຍ. ຈົບຈາກນີ້ກໍຈະຊິຍິງຍາວໄປບ້ານນ້ອງຄຳດີພຸ້ນແຫຼະພີ່ນ້ອງເອີຍເນາະ ໄປຕິດຕາມວຽກກະທ່ອມເນາະ ເອົາກະທ່ອມເອົາແບບໃຫ້ທາງຊ່າງເພິ່ນກ່ອນ. ຊິໄດ້ເບິ່ງແຍງນຳກັນແລ້ວ ແລ້ວກໍຊິໄດ້ມີໝ່ອງຊົນໝ່ອງເຊົາແດ່ ເຮົາໄປພຸ້ນກໍພີ່ນ້ອງ ຟ້າຝົນຕົກມາແບບຊີ້ໂລດ ຫາເຍືອກຊ້າຍເຍືອກຂວາຢູ່. ເອົາຫັ້ນແຫຼະເນາະ ດຽວລໍພີ່ນ້ອງເອີຍ ລໍພໍ່ຊ່າງມາ ແລ້ວກໍຈັ່ງໄປຕິດຕາມພູດຄຸຍນຳກັນຢູ່ທີ່ດິນແປງໃໝ່ເນາະພີ່ນ້ອງເນາະ. ກຳລັງເດີນທາງມາຢູ່ເນາະ. ໂດຍ. ເບິ່ງນຳກັນ ພູດຄຸຍນຳກັນຫຼາຍໆຊ່າງຫັ້ນແຫຼະພີ່ນ້ອງເນາະ ຊ່າງຫຼາຍທີ່ເພິ່ນວ່າກະໂອເຄ ເຮົາກະເອົາເພິ່ນເນາະ ຕ່າງໆຊ່ອຍໆກັນແຫຼະວຽກງານເນາະ ເພາະວ່າງົບມັນກະປະຢັດໄດ້ກະຊ່ອຍກັນພີ່ນ້ອງເນາະ ຕ່າງຄົນຕ່າງຊ່ອຍກັນ. ເອົາ ມາແລ້ວພີ່ນ້ອງເນາະ. ຊ່າງຢູ່ບ້ານແກ້ງຫຼວງໃນແຫຼະພີ່ນ້ອງເນາະ ແຕ່ວ່າກະ ເນາະ. ເອົາ ສະບາຍດີພໍ່ເດີ ສະບາຍດີຍາມເຊົ້າ ປີກເປ້ຍແດ່ຈັກໜ້ອຍພີ່ນ້ອງເອີຍເນາະ. ເຮັດຈັ່ງໃດກັບຟ້າກັບຝົນ ຖ້າບໍ່ບຸກຍາມຟ້າຝົນມັນກະບໍ່ທ່ວງບໍ່ທັນ ບໍ່ແລ້ວ. ໄປ ມີແຕ່ວ່າຍ່າງໄປເບິ່ງໝ່ອງດິນພຸ້ນລະ. ຫ້າມນອງເນຍ ເຊີ ໄປຫັ້ນລະ ໃຊ້ແມ່ນເອິງແລ້ວລະບໍ່? ມັນຈ້ອງແລ້ວບໍ່ມີຊ້ຳເນາະ. ໂດຍ. ໄປ ມັນມີທາງອອກຢູ່ທາງນັ້ນ ກໍຍູ້ເລີຍກໍໄດ້ ຍູ້ລົງໄປພຸ້ນກໍໄດ້. ແລະມວຍລະ ປະມວຍ. ລາວຍ່າງໄປເບິ່ງກ່ອນ ເພາະວ່າຊິໄດ້ຊົນ ມັນມີເຮືອນຊົນຢູ່ດອກ ມັນປຽກນະ. ເພິ່ນຍ່າງໄປເບິ່ງໝ່ອງພຸ້ນກ່ອນ ທີ່ໝ່ອງທາງພຸ້ນລະ. ໄປ ຍ່າງໄປນຳລາວພຸ້ນລະ. ປຽກ ປຽກ ພີ່ນ້ອງເອີຍ. ໄປ ປຽກນັ້ນແຫຼະ ໄປມຽມຕະຫຼອດເລີຍ. ອ່ະ ນີ້ແຫຼະ ຄັນຊິເວົ້າຢູ່ກາງບ້ານກໍແມ່ນເນາະ. ກາງບ້ານເລີຍໂລດແລ້ວນີ້. ນີ້ແຫຼະພີ່ນ້ອງເອີຍ. ເນື້ອທີ່ດິນ 9 ຄູນ 9 9 ຄູນ 9. ເຮັດເຮືອນຈັກແມັດຄູນຈັກແມັດ? ໄມ້ນີ້ເຮົາສັ່ງມານັ້ນ ສ່ຳກັບເຮືອນອັນປະຕູລາວຢູ່ແກ້ງດົງໃນຫັ້ນແຫຼະ ປະມານສ່ຳນັ້ນເລີຍ 4 ຄູນ 5. ແຕ່ວ່າເບິ່ງຕົວຈິງນີ້ ເຮົາວ່າເຮົາຢາກໄດ້ນັ້ນ 4 ຄູນ 6 ສ່ຳເຮືອນອາເຈືອງນີ້ນະ. ອັນເອົາໄມ້ໜີບໃສ່ໃຫ້ພໍ່ຊ່າງນະ ແມ່ນເອີ ໄມ້ ໜີບກັນຮະ ໜີບໃສ່ຄໍເສື້ອລາວ ໜີບຈອດ ໂອ້ຍ ດຽວເກຊ່າງເຮົາເດ້ລະ ລາງກາຈອປຽດຊ່າງເດ້. ເອົາກະ ເຮືອນອາເຈືອງນະ ມັນນັ້ນ 4 ຄູນ 6 ອັນນັ້ນນະເນາະ 4 ຄູນ 6 ແຕ່ວ່າເນື້ອທີ່ນີ້ ຖ້າຊິເຮັດ 4 ຄູນ 6 ນີ້ ມັນຊິວິດຢູ່ບໍ່ ເຈົ້າວ່ານະ? ວິດ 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 4 ຄູນ 6 ມັນເປັນ 8 6 ແມັດ ເປັນ 8 ແຕ່ ມັນຍັງເຫຼືອຢູ່ ສ່ວນສັງກະສີຍັງເຫຼືອແຕ່ ເຫຼືອຢູ່ 3 ແມັດບໍ່? 9 ເອີ ແມັດດຽວໜຶ່ງເດ້ ເບິ່ງ ທັງເຜື່ອຄອນນຳອີກເນາະ. ເອີ ຄັນຊິເວົ້າກໍເຕັມເລີຍນະນີ້ເນາະ. ເອີ ແມັດດຽວໜຶ່ງເຫຼືອ ເຫຼືອຄວາມຍາວເຄິ່ງໜຶ່ງນີ້ແມັດດຽວເນາະ. ແມັດດຽວໜຶ່ງ ຂ້າງລະ 50. ເອີ ຂ້າງລະ 50 ເຊັນມັນເຫຼືອອອກຈາກດິນ ແຕ່ ຄັນຊິເວົ້າກໍ ຄອນມັນຫັ້ນນະ ເອົາໄວ້ເຄິ່ງໜຶ່ງເນາະ. ແມ່ນ ເຄິ່ງໜຶ່ງກໍບໍ່ຫຼາຍ ເນື້ອທີ່ມັນກຳກັບມາແລ້ວ ມັນແຄບ. ຄັນຊິເວົ້າເຮົາພໍໄດ້ປຸກເຮືອນຫັ້ນແຫຼະ ແຕ່ວ່າອະນາຄົດກໍຄືບໍ່ຊຽງເວົ້າຫັ້ນແຫຼະ ຫ້ອງນ້ຳ ຫຼືວ່າຫ້ອງຄົວນີ້ຕ້ອງໃຕ້ຕາລ່າງຢ່າງດຽວຢູ່ແລ້ວ. ເອີ ຫ້ອງນ້ຳນີ້ໃຕ້ຕາລ່າງເລີຍ ກັ້ນໃຕ້ຕາລ່າງເລີຍ ເພິ່ນໂຊມເລີຍ. ເພາະວ່າລົງມາແຕ່ເທິງເຮືອນກໍຍ່າງເຂົ້າໄປເລີຍ. ມັນກໍຊິງ່າຍກວ່ານະ ງ່າຍ ງ່າຍດີແບບນັ້ນ. ເນາະ ດິນນີ້ຕ້ອງປັບອີກໜ້ອຍໜຶ່ງເນາະ. ປັບແລ້ວ ປັບແລ້ວ ປັບເຄຍລົງໜ້ອຍໜຶ່ງ ເປັນ ແຕ່ວ່າບໍ່ປັບຫຼາຍເນາະ. ແມ່ນ ປັບ ບໍ່ປັບຫຼາຍ ປັບແບບວ່າ ປັບທ່ຽງໆໄປໜ້ອຍໜຶ່ງ. ພໍດີທ່ຽງ. ໂດຍ ເອົາ ແລ້ວພໍ່ເຈົ້າເຫັນຢູ່ວ່າຊົງເຮືອນອາເຈືອງ? ເຫັນແລ້ວຊົງເຮືອນ. ແບບນັ້ນເລີຍໂລດລະ. ແບບນັ້ນເລີຍ. ໂດຍ 4 ຄູນ 6 4 ຄູນ 6. ເຫັນແລ້ວ ຊັ້ນກໍໄປເບິ່ງຄືນ. 4 ຄູນ 6 ແຕ່ວ່າເພີ່ມເຕີມແດ່ກໍດຽວຈັ່ງຍ່າງໄປເບິ່ງອີກກ່ອນກໍໄດ້ເນາະ. ໂດຍໆໆ ເພາະວ່າອັນນ່າ ເຮົາ ດຽວຊິໃຫ້ເຈົ້າໄປເບິ່ງເກັບຕົກອັນນ່າ ເຮືອນຄົວນ້ອງອອນແດ່ ຈັກເລັກຈັກນ້ອຍຫັ້ນນະ. ເອີໆ ເພາະວ່ານ້ອງສອນນີ້ບໍ່ໄດ້ແລ້ວ ປ່ວຍໜັກແລ້ວ. ເອີ ກໍເລີຍຊິໃຫ້ເຈົ້ານະໄປເທໃຫ້ ແລ້ວກັບເຂົ້າຜາກະຈາດໜ້ອຍໜຶ່ງ. ເອີ ບໍ່ຫຼາຍດອກ ປະມານຊົ່ວໂມງໜຶ່ງກໍແລ້ວລະ. ເອີ ເຕັມທີ່ກໍ ແຕ່ວ່າເອົາ ເຮົາມາຄຸຍວຽກໂຕນີ້ກ່ອນເນາະ ທາງເຮືອນປຸກສ້າງນີ້ແຫຼະພີ່ນ້ອງ ເພາະວ່າໄມ້ນີ້ຢ້ານມາສົ່ງມື້ນີ້ ຫຼືວ່າມື້ອື່ນນີ້ແຫຼະ ຕາມທີ່ໂທມາແຈ້ງມາບອກນີ້. ເອົາ 4 ຄູນ 6 ຫັ້ນແຫຼະເນາະ. ເອີ 4 ຄູນ 6. 4 ຄູນ 6 ພີ່ນ້ອງ ເອົາເຮືອນ 4 ຄູນ 6 ຄັນວ່າເຫຼືອແຕ່ຂ້າງໜ້າຂ້າງຫຼັງກໍປະມານຫານກັນໜ້ອຍໜຶ່ງນະເນາະ. ເຫຼືອແຕ່ຂ້າງໜ້າມາພີ້ ໝ່ອງຂ້າງຫຼັງບໍ່ຊຽງ ພີ່ນ້ອງ ໃຫ້ມັນມາທາງນັ້ນນະເຕັມໄປເລີຍ. ເສົາ ເອົາເສົາຫຍັງ ເສົາປູນບໍ່? ແຕ່ ເສົາປູນໄດ້ພໍ່. ເອີ ເສົາປູນ ແບບຄືເຮືອນອາເຈືອງເລີຍ. ເອີໆ ຄັນຊິເວົ້າກໍເສົາປູນຕໍ່ໄມ້ເນາະ. ແມ່ນລະ ເສົາປູນຕໍ່ໄມ້. ແມ່ນ. ກໍຕະກີ້ນັ້ນຄິດວ່າຊິເອົາແບບຄືເຮືອນທາງອັນ ເຮືອນແມ່ຕູ້ນະ ຢູ່ບ້ານແກ້ງດົງໃນລະຊົງ. ເອີ ບັດນີ້ທາງຜູ້ໃຫຍ່ເພິ່ນໄດ້ວ່າໃຫ້ຊື້ເປັນເສົາປູນໃຫ້ລາວເລີຍ ໃຫ້ມັນຈົບ ໃຫ້ມັນແໜ້ນໜາຖາວອນອະນາຄົດເລີຍນະ. ແມ່ນໆ ກໍເລີຍເອົາແບບນີ້ ບາງເທື່ອກໍ່ພື້ນກໍ່ຫຍັງມັນຈັ່ງບໍ່ແຕກເນາະ. ມັນດີ ເອີ ມັນດີ ໃຫ້ມັນ ດີສຸດເລີຍນະ ຄັນຊິເວົ້າກະ ດີສຸດແລ້ວ ຄັນມີເງິນແລ້ວ ກໍ່ຂຶ້ນອີກ ຝາແຕ່ ໂດຍ ທາງພື້ນມັນແຮງຄັກ ກໍ່ພື້ນຂຶ້ນກະເທ ຮອບໆພື້ນເນາະ ໂອ້ຍ ງາມເລີຍພີ່ນ້ອງເອີຍ ເອົາກະແບບນັ້ນເລີຍແລ້ວພໍ່ ໂດຍ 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 ແບບນັ້ນເລີຍ ໂດຍ ໂດຍ ລາຄົງລາຄານີ້ແຫຼະ ເຈົ້າເຮັດນຳກັນຈັກຄົນ? ສີ່ ສີ່ຄົນຄືເກົ່າບໍ່? ແມ່ນໆ ມາເຊັນ ເຊັນ ເອົາລະ ມາຖາມປຶກສາກັນ ເອົາລະ ຄັນວ່າ ປຶກສາກັນ 4 ຄູນ 6 ໄອ້ດອກ 4 ຄູນ 6 ຊົງກໍສະໄຕແບບນັ້ນແຫຼະ ແລ້ວເບິດເລີຍເນາະ ທາສີຈົບ ຄົບເຊັດເບິດເລີຍຫັ້ນແຫຼະ ແຊະໃຫ້ ຖ້າເບິ່ງລາຄາກັນເນາະ ຕໍ່ໄປ ຕໍ່ໄປຄື ຕາ ໄດ້ເນາະ ລວມເອິກ 4 ຄູນ 6 ໄອ້ດອກ ຈັກເສົາ ເພິ່ນຖາມຈັກເສົາ ເກົ້າເສົາບໍ່? ຫົກເສົາໃດ ຫົກເສົາ ປັດຕະນຸງ ຫົກເສົາ ແຕ່ວ່າເຮົາເອົາຄວາມຍາວເດ້ ເອົາຄວາມຍາວໜ້ອຍໜຶ່ງນະ ມັນຈັ່ງ ດຽວຄືເຮືອນອາເຈືອງນະ ມັນຈັ່ງອັນນັ້ນແຫຼະວ່າ ດືດເວົ້າແນ່ພີ່ນ້ອງ ຝົນຕົກ ເພິ່ນວ່າ 30 ໄດ້ບໍ່? ໂອ້ 30 ມັນຊິບໍ່ແພງໂພດບໍ່ພໍ່? ບໍ່ ຊັ້ນ ກໍຕໍ່ເອົາ ຕົວໃດແທ້ນະ ແຕ່ວ່າເຮົາເວົ້າ ແຕ່ວ່າເຮົາຊິສະເໜີກ່ອນກໍໄດ້ເນາະ ໂດຍ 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 ແລ້ວສະເໜີທາງພໍ່ທາງທີມງານ ຊິເຮັດ ຫຼືວ່າບໍ່ເຮັດກະແລ້ວແຕ່ທາງ ອັນນ່າ ທີມງານພໍ່ນີ້ເດີ ໂດຍ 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 ເຮົາກະເອີ້ນມາພູດມາຄຸຍນຳກັນ ເຮືອນທາງອາເຈືອງນັ້ນ ເຮົາຈ້າງນັ້ນ 17 ລ້ານ 17 ຖືວ່າມັນເກືອບເຄິ່ງທີ່ເຈົ້າກ່າວມາເດ້ນະ 17 ລ້ານແລ້ວນັ້ນນະ ແລ້ວກະຢູ່ໃນຍຸກທີ່ພວກອຸປະກອນກະລາຄາຖືກແດ່ຈັກໜ້ອຍ ຊຸມື້ນີ້ບັດລາຄາປູນຫຍັງບັດ ພວກໄມ້ບັດແພງ ບັດຄ່າຊ່າງບັດແພງ ກະມັນກະຈັກແນວໃດຫັ້ນນະເນາະ ມັນ ຄັນວ່າຄ່າເຄື່ອງແພງ ອັນວ່າຄ່າເຄື່ອງແພງ ຄ່າຊ່າງນີ້ຖືກລົງແດ່ຈັກໜ້ອຍນີ້ ເຮົາກະຊິພໍມີວຽກງານ ມັນກະຊິໄຄແດ່ຈັກໜ້ອຍຫັ້ນນະ ດວນກັນ ແລ້ວກະຖາມເບິ່ງ ອັນນີ້ເຮົາສະເໜີຕໍ່ລາຄາຕອນນັ້ນ 17 ລ້ານ ອັນນັ້ນນະ ເຕັມທີ່ 17 ລ້ານ 17 ລຽບແທ້ 17 ເນາະ ຄັນວ່າ ຄັນເສົາປູນ ເຮັດເສົາແບບສອງຕໍ່ເນາະ ແຕ່ສຳວ່າສອງຕໍ່ແລ້ວເສົາ ກໍສອງຕໍ່ນະ ເປັນສອງຕໍ່ ເພາະວ່າ ຄັນອັນນັ້ນກໍ 25 ຍັງໄຄແດ່ 25 ລ້ານເນາະ ເພາະວ່າມັນ 25 ລ້ານ 25 ລ້ານ ມັນ ຄັນຊິເວົ້າກໍແບບວ່າ ມັນບໍ່ຫຍຸ້ງຍາກ ອັນເວລາຍຸກບາດດຽວຫັ້ນແຫຼະເນາະ ຄັນຊິວ່າ ອັນນີ້ຄືເຮົາມອບໃຫ້ທາງຊ່າງເລີຍ ແລ້ວມັນກະນີ້ແດ່ຈັກໜ້ອຍ ເສົາເທື່ອລະເສົາ ເທື່ອລະເສົາ ຍໍຂຶ້ນເປັນຊານນຳອັນນັ້ນແດ່ 25 ລ້ານຊັ້ນບໍ່ພໍ່? ແມ່ນ ໂອ້ ເຕັມທີ່ແລ້ວບໍ່ນີ້ນະ? ເຕັມທີ່ແລ້ວ ໄດ້ແລ້ວ 25 ລ້ານ 25 ລ້ານພີ່ນ້ອງເອີຍເນາະ ເອົາ ອັນນີ້ກະເຮົາພູດຄຸຍກັນກ່ອນ 25 ລ້ານພີ່ນ້ອງເອີຍ ຈັ່ງວ່າກັນສະບາດນີ້ເນາະ 25 ລ້ານ 25 ຄັນວ່ານັ້ນກະຈັ່ງວ່າເນາະ ເພາະວ່າອັນນີ້ເຮົາເອີ້ນມາເບິ່ງນຳກັນຫຼາຍຄົນ ແລ້ວກະອັນນັ້ນກະຊິອີກເທື່ອໜຶ່ງ 25 ກໍຢູ່ປະມານຈັກ 10 ມັນກະຫ່າງ ມັນກະແຄ່ເພີ່ມເສົາ ກໍບໍ່ນັ້ນເນາະ ແຄ່ເສົາຕໍ່ກັນ ຊິວ່າກັນ ມັນກໍບໍ່ໜັກປານໃດດອກ ຕໍ່ກັນ ເອົາ ຊະເນາະ ດຽວ ຄັນວ່ານັ້ນກໍຈັ່ງວ່າກັນເນາະ ສະພໍ່ເນາະ ໂດຍ ຄັນວ່າ ທີມງານສີ່ ແລ້ວກໍສີ່ຄົນເຮັດ ຮອດ 20 ມື້ ໄດ້ຮອດ 20 ມື້ ສີ່ຄົນໄດ້ພຸ້ນ ຈະໄດ້ຍາດ ມັນ ເພາະວ່າເຮົາມັນງົບນະຍັງບໍ່ໄດ້ພໍໄດ້ ຍັງຂາດຫຼາຍເດ້ ແຕ່ວ່າເຮົາກໍເອົາເອີ້ນມາຄຸຍກັນກ່ອນ ເຮົາ ມື້ນີ້ກໍເຮົາຊິຊື້ໄມ້ມາໄວ້ໃຫ້ລາວກ່ອນນະ ສັ່ງມາໄມ້ ແລ້ວກໍດູແລປົກໄວ້ກ່ອນ ແຕ່ວ່າຄ່າຊ່າງຄ່າຫຍັງກໍຄືວ່າຫັ້ນແຫຼະເນາະ ນັ້ນກໍເບິ່ງ ເບິ່ງພຸ້ນນີ້ແຫຼະ ທີ່ສຸດແທ້ ເບິ່ງ ໂດຍ ເຊົາໆພຸ້ນໄປໜ້ອຍໜຶ່ງ ແຕ່ເຮັດໄດ້ ສະເປັກ ໂດຍ ໂດຍ ສະເປັກເຄິ່ງໄປ ຍັງໄປຂຸດຂຸມ ພາແລ້ວຍັງເທກັນປອກກັນເຈື່ອນ ກໍໄດ້ສອງສາມມື້ນະ ໂດຍ ໂດຍ ເອົາ ຊະຫັ້ນລະ ຈັ່ງວ່າກັນເນາະ ສະພໍ່ເນາະ. ໂດຍ ໂດຍ. ອັນນ່າ ຍົກໄປທາງບ້ານພໍ່ຕູ້ກ່ອນ ບັດນີ້ຍັງຂັ້ນຕອນໃດແລ້ວນະ ເຮົາກໍບໍ່ໄດ້ເຂົ້າໄປ. ເອີ ແຕ່ຍັງແຕ່ໜ້ອຍດຽວໜຶ່ງ. ເຫຼືອແຕ່ເຂົ້າຝາຫັ້ນບໍ່? ແມ່ນໆ ຍັງເຫຼືອແຕ່ເຂົ້າຝາ. ເຫຼືອແຕ່ເຂົ້າຝາກະ ຂຸດດິນວານນີ້. ໃຊ່ ມາເບິ່ງຢູ່ຫັ້ນ ດິນໄມ້ພາເຊລາເນາະ. ແມ່ນ ເຈັດແຜ່ນ. ເອົາໃຫ້ວຽດ. ອັນເຂົາເຈົ້າບວກກັບອັນນ່າ ຄ່າແກ່ນເຂົາໃສ່ໃນນີ້ເລີຍບໍ່? ບໍ່ໄດ້ນະ ຍັງນະ ຍັງບໍ່ທັນໄດ້ບວກ. ຄ່າສົ່ງນັ້ນເທົ່າໃດນະພໍ່? 200,000. ເຂົາເຈົ້າເອົາລົດໄຖມາແກ່ເອົາ 200,000 ເນາະ. ແມ່ນ. ອໍ ແມ່ນວ່າຊິໄດ້ແຈ້ງເບົາລີອີກເທື່ອໜຶ່ງຫັ້ນນະ 840,000 ເນາະ. ແມ່ນ ແຜ່ນ 120,000. ແຜ່ນລະ 120,000 ແພງເນາະ. ແພງ ຢູ່ໃນຮ້ານວຽດ. ໄຫວເລີຍພີ່ນ້ອງ. 120,000 ຮ້ານ. ເອີ ຮ້ານແຕ່ລະຮ້ານນີ້ຂາຍແບບ ຮ້າງກັນຫຼາຍແຮງ. ເອີ ໂດຍ ໂດຍ ມີແຕ່ວ່າ ດຽວເບິ່ງກ່ອນ ເຮົາຊິຈ່າຍໂຕນັ້ນກ່ອນກໍໄດ້. ອັນນີ້ເຈົ້າຈ່າຍກ່ອນແລ້ວບໍ່ພໍ່? ແມ່ນແລ້ວ ຈ່າຍກ່ອນແລ້ວ. ເຮົາບໍ່ໄດ້ກົດເງິນມາຊ້ຳ. ຈ່າຍກ່ອນ. ມີແຕ່ວ່າເອົາເປັນວ່າເງິນຕໍ່ທີ່ວ່າເຈົ້າຈ່າຍກ່ອນນັ້ນ ດຽວເຮົາຊິເອົາໄປກົດເງິນແລ້ວ ເຮົາຈັ່ງຊິໃຫ້ເຈົ້ານຳຫຼັງເດີ. ໂດຍ ໂດຍ ໂດຍ. ອັນວ່າຕໍ່ທີ່ 200,000 ຄ່າລົດໄຖນັ້ນ ເຮົາຊິໃຫ້ເຈົ້າ ແລ້ວເອົາໄປໃຫ້ລາວເດີພໍ່ເດີ. ໂດຍ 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 ໄດ້. ເອີ ແລ້ວກະນີ້ແຫຼະພີ່ນ້ອງ ເພາະວ່າຕ້ອງເທື່ອເຮັດແລ້ວ ແລ້ວເຮົາຊິໄດ້ຈ່າຍຕໍ່ທີ່ຍັງຄ້າງເລີຍນະ ຕໍ່ 6 ລ້ານ ເຮົາຊິໄດ້ຈົບທີດຽວເລີຍເນາະ. ແລ້ວ. ຄັນແລ້ວ ແລ້ວເຈົ້າໂທບອກເຮົາເດີ. ໂດຍ ໂດຍ. ອັນນີ້ອັນໄປຈ່າຍຫຍັງ ຄ່າແກ່ເນາະ. ເອີ ຄ່າແກ່. ໄປຝາກລາວເດີພໍ່ເດີ. ໂດຍ ໂດຍ ໂດຍ. ໄປໃຫ້ລາວຫັ້ນແຫຼະ ເຮົາວ່າເຮົາບໍ່ໄດ້ເຂົ້າ. ອັນນີ້ເຮົາໃຫ້ເຈົ້າລະພາກັນຊື້ນ້ຳກິນເດີພໍ່ເດີ. ໂດຍ ໂດຍ. ເອົາຂອບອົກຂອບໃຈ. ຊື້ນ້ຳຊື້ໃນແລ້ວເຮົາກໍ ໂດຍ ໂດຍ ມັນທາງມັນຍາກເນາະ. ຍາກ ໂອ້ຍ ທາງແກ່ເຂົ້າໄປທາງມັນມື່ນ. ບໍ່ໄຫວດອກພີ່ນ້ອງ ກໍເລີຍບໍ່ໄດ້ເຂົ້າໄປອັບເດດໃຫ້ທາງປ້າລຸງເບິ່ງຊ້ຳ. ມັນຍາກອີ່ຫຼີທາງເຂົ້າໄປ. ເອີ ມັນບໍ່ໄດ້ຄືແບບຊີ້ໃດເນາະ. ໂອ້ຍ ທາງໄປຍາກອີ່ຫຼີ. ທາງໂຫດຄືຫຍັງນີ້ເນາະ. ເອົາຊະ ໂອເຄພີ່ນ້ອງເນາະ ດຽວເຮົາກໍໄດ້ຄຳຕອບນຳກັນແລ້ວ. ເອີ ທາງພໍ່ຊ່າງມາກໍປະມານນີ້ແຫຼະພີ່ນ້ອງ ກໍບໍ່ໄດ້ມີຫຍັງເອີ້ນມາຫຼາຍດອກ ເພາະວ່າເລື່ອງຄ່າຊ່າງ ແລ້ວກໍທັງ ອັນນ່າ ຂະໜາດຄວາມກວ້າງຄວາມຍາວເນາະ. ໄປ ສາຍ ດຽວຈັ່ງວ່າກັນ. ອັນນ່າ ດຽວພໍ່ ດຽວເຈົ້າເມືອຖ້າຢູ່ເຮືອນອັນນ້ອງອອນເດີ ແປັບໜຶ່ງເດີ. ໂດຍ ໂດຍ. ດຽວເຮົາກໍຊິລົງໄປພຸ້ນເດີ. ຊິພູດຄຸຍເບິ່ງໜ້າງານຕອນນັ້ນເທື່ອໜຶ່ງເດີ. ໄດ້ ໄດ້ ໄດ້. ໂອເຄ ອ່ະ ຫັ້ນແຫຼະເດີພໍ່ເດີ ສະບາຍດີເດີພໍ່ເດີ. ເຈົ້າ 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 ສະບາຍດີ. ໂດຍ ໄປ ຫັ້ນແຫຼະພີ່ນ້ອງ ເຮົາມານຳກັນສອງຄົນ ແລ້ວກະອັນນີ້ ເອົາແມ່ນ້ອງເອີງ ມາຂອງແທ້ ແທ້ຢູ່ເລີຍ. ເອີ ເອົາກ້ອງໃຫ້ລາວບາດນີ້ເນາະ. ໂອເຄເນາະພີ່ນ້ອງ ຮັບຮູ້ນຳກັນແລ້ວກະ ໂອ້ຍເນາະ. ໄປ ດຽວໄປຕໍ່ກັນກະຕຸບຢູ່ເຮືອນພຸ້ນລະພີ່ນ້ອງເອີຍ. ໄປນຳກັນອີກເທື່ອໜຶ່ງເນາະ. ເຮົາກະຮັບຮູ້ນຳກັນແລ້ວລະພີ່ນ້ອງເນາະ. ທີນີ້ກະລາຄົງລາຄາຄ່າຊ່າງເນາະ ຄືວ່າແພງແທ້ເນາະ. ແພງພີ່ນ້ອງ ແຕ່ແລກໆ ຊ່າງແຕ່ລະຊ່າງ ແຕ່ລະຈຸດ ແຕ່ລະໝ່ອງນີ້ ເຮົາຈ້າງແລກໆເລີຍນີ້ຖືກພີ່ນ້ອງເນາະ ຖືວ່າໂອເຄ ພໍດີພໍຟັງ. ພໍເລີ່ມມານີ້ ຄືວ່າແພງ ແພງຂຶ້ນນະພີ່ນ້ອງ ເຂົາເຈົ້າເວົ້າເນາະ. ເອົາ ບໍ່ເປັນຫຍັງເນາະ ມີແຕ່ວ່າ ອັນນ່າ ຊ່າງນີ້ເພິ່ນເອົາ 25 ລ້ານ ຫຼຸດໄດ້ເຕັມທີ່ 4 ຄູນ 6 ຄືເຮືອນບ້ານນາເຈືອງ. ບໍ່ເຊັ່ນຊິນຳ ອັນນ່າ ໃຫ້ທາງຊ່າງ ທາງພໍ່ເກດພຸ້ນມາເບິ່ງອີກ ຕົວຈິງອີກນຳກັນອີກພີ່ນ້ອງ. ຫາເບິ່ງຫຼາຍໆຊ່າງ ບາງເທື່ອເພິ່ນຫຼຸດໃຫ້ ບາງເທື່ອຊ່າງນີ້ວ່າ 20 ລ້ານເນາະ ຫຼືວ່າ 19 ລ້ານ ຈັ່ງຊີ້ນະພີ່ນ້ອງເນາະ. ແຕ່ວ່າຕາມເຫດຕາມຜົນເດ້ນີ້ ຄືເຮືອນອາເຈືອງນະ 17 ລ້ານ ແຕ່ວ່າຕອນນັ້ນນະ ຄ່າເຄື່ອງຄ່າຫຍັງມັນບັດຖືກກວ່ານີ້ອີກໜ້ອຍໜຶ່ງນະພີ່ນ້ອງ. ເອົາ ສະຫຼຸບແລ້ວນີ້ ຄ່າແຮງກັບຄ່າຊ່າງນີ້ຂຶ້ນພ້ອມກັນພີ່ນ້ອງເນາະ. ທີ່ຈິງຄ່າແຮງກໍເຮົາເຮັດເອງນະ ມັນ ເອີ ເນາະ ກໍບໍ່ຕິເຂົາເຈົ້າເນາະພີ່ນ້ອງເນາະ. ມີແຕ່ວ່າເຮົາກໍນຳຊ່າງອີກ ທັງທີມງານຢູ່ບ້ານນ້ອງປັອບນີ້ ອາດຊິເອົາທັງພໍ່ເພິ່ນມາຄຸຍຖາມເບິ່ງນຳກັນອີກເນາະ. ທາງນັ້ນກໍເພາະວ່າ ຖ້າເຕັມທີ່ເນາະ ສຳລັບທາງບໍ່ຊຽງນະພີ່ນ້ອງ ເປັນຖ້າແບບດູແລງານນີ້ເນາະ ເຕັມທີ່ນີ້ ຖ້າບໍ່ຊຽງເບິ່ງນີ້ ເອົ້າ ເຮືອນແມ່ນ້ອງເອິງນີ້ແລ້ວເບິດເລີຍ ແບບສຸດເທິງເລີຍນີ້ ຈົນລ້າງມືຍັງຂຶ້ນໄປຢູ່ນີ້. ຖ້າຍຸກໃນຕອນນີ້ນະພີ່ນ້ອງເນາະ ເຕັມທີ່ໄດ້ຢູ່ 20 ລ້ານ. ເອົ້າ ຄັນວ່າເຕັມໃຫ້ລາວກໍ ຫຼືວ່າ 19 ລ້ານ ເຕັມທີ່ໄດ໋ ເພາະວ່າມັນເຮືອນ 4 ຄູນ 6 ແລ້ວຄືເຮືອນນ້ອງປັອບມັນບັດ 5 ຄູນ 6 ກໍຄື 5 ຄູນ 7 ນີ້ແຫຼະ ມັນບັດເກົ້າເສົາອັນນັ້ນ ອັນນີ້ບັດແຄ່ຫົກເສົາໜຶ່ງນະພີ່ນ້ອງ ເຮືອນຫົກເສົາໜຶ່ງບັດ 25 ລ້ານ ມັນກໍແພງໂພດນະພີ່ນ້ອງເນາະ. ເສົາປູນນະຍັງເຮັດງ່າຍແຫຼະ ມັນບໍ່ໄດ້ຍາກດອກ ມັນຄ້າຍໆວ່າເຮົາຕັ້ງໄວ້ແລ້ວກະເຮົາຕໍ່ຂຶ້ນໄປ ມັນຊິຍາກແຕ່ຕອນຕໍ່ເສົາຫັ້ນແຫຼະ ແຕ່ວ່າມັນ ຖ້າບິດຕົວນັ້ນແລ້ວມັນກໍງ່າຍນະພີ່ນ້ອງເອີຍເນາະ. ເອົາ ແລ້ວຈັ່ງໃດກໍຝາກພີ່ຝາກນ້ອງອອກຄວາມຄິດເຫັນນຳກັນເດີພີ່ນ້ອງເດີ ອີກຮອບໜຶ່ງເນາະ ເຄສຂອງທາງແມ່ນ້ອງເອິງເນາະພີ່ນ້ອງເນາະ ເບິ່ງແຍງນຳກັນ ອອກຄວາມຄິດເຫັນນຳກັນວ່າລາຄານີ້ເໝາະບໍ່ເນາະ. ຊ່າງເພິ່ນຢາກໄດ້ 25 ລ້ານກີບແລ້ວເບິດເລີຍ ຄືເຮືອນທາງອາເຈືອງເນາະ ຫຼືວ່າໃຫ້ທາງຊ່າງອື່ນມາເບິ່ງອີກກ່ອນເນາະ ບໍ່ຊັ້ນກໍຈະນຳຊ່າງມາໃຫ້ທາງເພິ່ນມາພູດຄຸຍນຳກັນອີກເນາະ ເພື່ອເພິ່ນເອົາຖືກກວ່ານີ້ນະພີ່ນ້ອງເນາະ. ອັນນີ້ເພິ່ນກໍ ໄປພີ່ນ້ອງເນາະ ເວົ້າຫຍັງມັນກໍຍາວໄປແລ້ວ ມີແຕ່ວ່າເຮົາລໍເບິ່ງຕົວຈິງນຳກັນ ມື້ນີ້ກໍໄດ້ສະຫຼຸບ ແລ້ວກໍລໍລຸ້ນລໍຊົມເບິ່ງນຳກັນເນາະ ທັງເທື່ອໄມ້ມາມື້ນີ້ກໍເນາະ. ໂດຍ ເອົາ ຫ້າມໄປທາງໃດເດີມື້ນີ້ເດີ. ໂດຍ ໄປຊະພີ່ນ້ອງເນາະ ລ່ຳລາກ່ອນເດີເນາະ ດຽວຈົບນີ້ແລ້ວກໍທາງບໍ່ຊຽງກໍຊິໄດ້ໄປພູດຄຸຍໃຫ້ທາງຊ່າງເພິ່ນໄປເກັບຕົກອັນເຮືອນຄົວນ້ອງອອນເລັກໆນ້ອຍໆແຫຼະພີ່ນ້ອງເນາະ. ແລ້ວກໍຈັ່ງຊິພ່ວງໄປເບິ່ງທາງນ້ອງສອນນຳເດີພີ່ນ້ອງເນາະ. ເອົາ ລ່ຳລາກ່ອນເດີພີ່ນ້ອງເດີເນາະ ຂອບມຸກຂອບໃຈທາງພໍ່ລຸງ FC ເຮົານຳກັນເບິດສູ່ຄູ່ສູ່ຄົນເນາະພີ່ນ້ອງເນາະ. ພົບເຈີກັນໃນຄລິບໜ້າເນາະ ຄລິບນີ້ລາແລ້ວເນາະພີ່ນ້ອງເນາະ ມີຫຍັງເພີ່ມເຕີມຈັ່ງໃດກະແຈ້ງພີ່ແຈ້ງນ້ອງ ແລ້ວກະຮັບຮູ້ນຳກັນເນາະພີ່ນ້ອງເນາະ. ເບິ່ງຍາວໆພີ່ນ້ອງເນາະ ກະບໍ່ເລື່ອນຜ່ານ ແລ້ວກະບໍ່ກົດຂ້າມໂຄສະນາເນາະພີ່ນ້ອງເນາະ ເພາະວ່າບາງຄລິບບາງທີ່ເຮົາມາພູດມາຄຸຍມາແຈ້ງນີ້ກະ ບາງພີ່ນ້ອງກົດຂ້າມໄປແລ້ວກະບໍ່ເຂົ້າໃຈເນື້ອຫາ ແລ້ວກະຍັງມາ ໝາຍວ່າມາຄອມເມັນຫັ້ນນະພີ່ນ້ອງເນາະ. ກໍເລີຍຢາກໃຫ້ເບິ່ງຄລິບນຳກັນຍາວໆກ່ອນ ເບິ່ງເນື້ອຫານຳກັນຍາວໆ ແລ້ວຈັ່ງຄອມເມັນເນາະພີ່ນ້ອງເນາະ ມັນຈັ່ງຖືກໄຕ່ຕອງນຳກັນຫັ້ນນະພີ່ນ້ອງເນາະ. ໄປເນາະ ບາຍບາຍເດີພີ່ນ້ອງເດີ. ເອົາ ແມ່ນ້ອງເອິງເດີ ໂດຍ ນັ້ນແຫຼະ ດຽວອັນນ່າ ຊິເຂົ້າມາເບິ່ງທາງນ້ອງຕີລາວ ອັນນ່າ ເປັນຜ້າກະຈາດຢູ່ພີ່ນ້ອງເນາະ. ໂອເຄລະ ໄປ ໄປ ບາຍບາຍເດີພີ່ນ້ອງເດີເນາະ ສະບາຍດີ.